ສະບາຍດີທຸກຄົນ ຕອນເຊົ້າມື້ວັນຈັນຕະຫຼາດເປີດເນາະ. ຈະເບິ່ງອີເທີຣຽມກ່ອນເນາະ ເລືອກຕະຫຼາດໜ້ອຍໜຶ່ງ. ແລ້ວມອນມັກຈະໃຊ້ MACD ຊ່ວຍໃນການວິເຄາະເນາະ. ວິເຄາະແນວຮັບແນວຕ້ານ ແລ້ວກະແທ່ງທຽນເນາະ ແລ້ວກໍ MAO. ຖ້າມັນເປັນແບບນີ້ບໍ່ເປັນຕາເທຣດເດີ ສັງເກດເບິ່ງ MACD ເນາະ ແບບວ່າມັນພັນກັນຢູ່ເລີຍເນາະ. ມື້ນີ້ກະເປັນຕະຫຼາດມື້ວັນຈັນເດ້ເນາະ ເຮົາຈະປ່ຽນກາບກ່ອນເນາະ. ລອງດຣອບຄອຍເບິ່ງເນາະ. ໂອເຄ ດຣອບຄອຍພໍໄດ້ໜ້ອຍໜຶ່ງເນາະ ເຮົາຈະມາເຂົ້າຕະຫຼາດຢູ່ດຣອບຄອຍເລີຍທຸກຄົນ. ຕະຫຼາດອາດຈະນ້ອຍໆເດ້ເນາະ ແຕ່ກໍພໍໄຄກວ່າອີເທີຣຽມເນາະ. ຄືອໍເດີນີ້ມອນຈະໄປຫາດອນລາເນາະ ອໍເດີແລກເອົາໄປໆມັນໄປ. ໂອເຄ MACD ຮູ້ສຶກວ່າເປັນຊ່ວງທີ່ວ່າມີແຮງຂາຍຫຼາຍພໍສົມຄວນເນາະ ແຕ່ຕະຫຼາດກໍຈະໄຊເວຢູ່ເນຍ ແຕ່ວ່າມອນໝັ້ນໃຈໃນການກົດຂາຍເນາະ. MACD ຕັດກັນລົງແລ້ວເມັດແທ່ງທຽນນີ້ເນາະ ເປັນແດງເຂັ້ມ ໂອກາດທີ່ວ່າຈະລົງຂາຍມີຫຼາຍກວ່າຈະຂຶ້ນເນາະ. ມາລຸ້ນກັນອໍເດີນີ້ ເປັນອໍເດີແລກຂອງເຮົາເນາະ. ອໍເດີແລກມັນຈະໄປພຽງແຕ່ 5 ດອນລາ ເພາະວ່າເອົາງົບມາ 55 ດອນລາເນາະ. ຖ້າວ່າອໍເດີນີ້ວິນ ມັນຈະໄປກຳໄລກັບທຶນເລີຍເນາະ. ໂອເຄ ອໍເດີແລກ ຈະພາ ແລ້ວວັນນີ້ມັນຈະໄປຢູ່ທີ່ 9.75. ຖ້າອໍເດີນີ້ວິນເນາະ ເຮົາກໍກຳໄລລະເດ້ ພໍຢຸດກໍຢຸດໄດ້ເນາະ ຖ້າເຮົາບໍ່ໂລບ. ອໍເດີນີ້ຖ້າມັນທະລຸໄປໃສ່ລົງໜ້ອຍໜຶ່ງເນາະ ຕາມຂາຍເລີຍ ໂອກາດເຮັດກຳໄລຫຼາຍ. ໂອ້ ແຕ່ວ່າມອນກໍຈະຂາຍອີກລອບເນາະ ອໍເດີນີ້ຂາຍອີກລອບ ເພາະວ່າໃນໂຊນນີ້ມັນກໍຈະໄຊເວຢູ່ເນາະ ໄຊເວຢູ່. ຖ້າມັນທະລຸລົງປາຍໄຊອະດີດກ່ອນໜ້ານີ້ ໂອ້ ໝັ້ນໃຈເລີຍເນາະວ່າມັນຈະລົງຂາຍເນາະ ແຕ່ບໍ່ເປັນຫຍັງເນາະ. ຊ່ວງທ້າຍ ປາ ແຮງຊິດີດຂຶ້ນເລີຍ. ຖ້າດີດກັບນີ້ສຸດຍອດເລີຍເນາະທຸກຄົນ ຂຶ້ນຍາວປານນີ້ບໍ່ມີໂອກາດແລ້ວເນາະ. ໂອເຄ ອໍເດີທີສາມເນາະ ມັນຈະໄປຢູ່ທີ່ ມື້ກີ້ເຮົາໄປ 9 ເນາະ 18 ເນາະ. ສຳລັບຄົນທີ່ວ່າມີງົບລະດັບຮ້ອຍໜຶ່ງ 200 ຂຶ້ນໄປເດີ ຈຶ່ງຈະເດີນໄມ້ເຍາະແບບນີ້. ແຕ່ຖ້າໃຜທີ່ວ່າໝັ້ນໃຈໃນຕົວເອງກະເດີນອອກໄປກໍບໍ່ເປັນຫຍັງເນາະ. ຖ້າມັນບໍ່ທະລຸໂຊນນີ້ ໂອເຄ ຕະຫຼາດມັນຈະຫຼິ້ນຢູ່ກອບນີ້ເນາະ ກອບນີ້. ຖ້າມັນທະລຸກອບນີ້ໄປນີ້ ງ່າຍເລີຍໃນການຫຼິ້ນອໍເດີເນາະ. ປາ ແຮງຊື້ພຸ່ງຈະລວດເລີຍ. ທະລຸໄປເລີຍເນາະ. ມື້ນີ້ຕະຫຼາດວັນຈັນແດ່ ພຸ່ງຂຶ້ນຍາວເລີຍ. ໂອເຄ ອໍເດີຖັດໄປນີ້ເນາະ ມັນຂຶ້ນສູງຈັ່ງນີ້ ຖ້າວ່າອໍເດີນີ້ປິດແດງນ້ອຍໆເນາະ ເຮົາກໍຈະຕາມຊື້ຂຶ້ນໄປເລີຍ. ບໍ່ວ່າຈະນ້ອຍຫຼືໃຫຍ່ເນາະ ເຮົາຈະຕາມຊື້ຂຶ້ນໄປເລີຍ ອໍເດີນີ້. ຖ້າມັນປິດແດງນ້ອຍໆນີ້ ເປັນຈັງຫວະທີ່ວ່າເຮົາຈະຊື້ຂຶ້ນແບບໂອເຄ ໝັ້ນໃຈເລີຍເນາະ. ແຕ່ວ່າໂຊນນີ້ ໂອເຄ ແຮງຊື້ມັນມາຫຼາຍເນາະ ຕາມແຮງຊື້ໄປດີກວ່າ. ຊ່ວງທ້າຍເນາະ ຕະຫຼາດອາດຈະດີດຂຶ້ນກັບຄືນເມືອເນາະ. ມາລຸ້ນກັນເລີຍ ຈັ່ງໃດກໍຂຶ້ນຊື້ເນາະ ເພາະວ່າແຮງຊື້ມາຫຼາຍແຮງ ແບບພຸ່ງຈວດເລີຍນະ. ນັ້ນ ຖ້າມື້ກີ້ນະ ຖ້າມັນປິດແດງນ້ອຍໆນະ ໂອກາດທີ່ວ່າອໍເດີນີ້ຂຶ້ນຂຽວນີ້ງາມສຸດເນາະ. ແຕ່ວ່າມັນຂຶ້ນຂຽວກ່ອນ ແຕ່ວ່າກໍລຸ້ນກັນເນາະ ເພາະວ່າແຮງຊື້ກໍມາຫຼາຍ. ຖ້າອໍເດີນີ້ວິນ ເຮົາກໍກຳໄລ ແລ້ວກໍຢຸດໄດ້ເນາະ. ຖ້າໄປຕໍ່ເຮົາພາດອາດຈະ ໂອເຄ ສວຍ ໂອເຄ ກຳໄລເນາະທຸກຄົນເນາະ. ຖ້າອໍເດີນີ້ເນາະ ຖ້າມັນປິດແດງ ເຮົາກໍຕາມຊື້ຕໍ່ໄປເລີຍມາ. ເອົາປາຍໆມັນໄປເນາະ. ເດ້ທຸກຄົນ ຄວາມໂລບ ພໍດີມັນມາເຂົ້າຈັງຫວະເນາະ. ຖ້າວ່າອໍເດີນີ້ວິນກະໄປຕໍ່ ຖ້າວ່າພາດກະຄືຢຸດເລີຍ ເພາະວ່າເຮົາກະມີກຳໄລເນາະ. ບໍ່ຄິດຫຍັງຫຼາຍ ຊື້ຢ່າງດຽວເນາະ ອໍເດີນີ້ ໝໍຈະກົດຊື້ຢ່າງດຽວ. ຖ້າອໍເດີນີ້ປິດແດງກໍກົດຊື້ເນາະ ປິດຂຽວກໍຈະກົດຊື້ ເພາະວ່າຕະຫຼາດເນາະ ມັນມາໃນແຮງຊື້ຫຼາຍເນາະ. ໄປຕໍ່. ອໍເດີນີ້ວິນ ເຮົາກໍຈະໄປຕໍ່ເນາະ ແຕ່ວ່າຈະເອົາປາຍໆມັນໄປ ຖ້າປາຍມັນພາດແລ້ວມັນກໍຢຸດ. ມັນມັກເທຣດແບບນີ້ເນາະ ເວລາເທຣດມີກຳໄລແລ້ວກໍເອົາປາຍໆມັນໄປ ຖ້າປາຍມັນພາດແລ້ວກໍຄືຢຸດ ຖ້າປາຍມັນວິນແລ້ວກໍໄປຕໍ່ເນາະ. ຢຸດກ່ອນ ຢຸດກ່ອນ. ໂອ້ໂຫ ຂຽວ ຂຽວໜ້ອຍກໍຂຽວ ຂຽວໜ້ອຍກໍຂຽວ ຂຽວໜ້ອຍ ຈັ່ງຊັ້ນແຫຼະ. ເອົາ 3 ຫຼຽນໄປ ຕາມຊື້ໄປເລີຍເນາະ ເພາະວ່າແຮງຊື້ມັນມາແຮງ. ຈັ່ງໃດແຮງຊື້ມັນຫຼາຍ ຈັ່ງໃດໂອກາດຊະນະມັນກໍມີຫຼາຍເນາະ. ມັນປິດແດງໜຶ່ງແລ້ວເດ້ ມັນພັກໂຕໜ້ອຍໜຶ່ງແລ້ວເດ້. ຊ່ວງນີ້ອາດກະຈະໄຊເວຢູ່ໃນຈຸດທີ່ນີ້ຢູ່ເນາະ ໄຊເວຢູ່ນີ້ເນາະ ແຕ່ກໍກົດຊື້ໄປກ່ອນ ກົດຊື້ໄປກ່ອນ. ມັນຂຶ້ນມາສູງສຸດແລ້ວໃດ໋ນີ້ ເບິ່ງທາງຫຼັງບໍ່ເຫັນເລີຍ ເບິ່ງທາງຫຼັງບໍ່ເຫັນເລີຍ. ຈັ່ງຊີ້ແຫຼະ ຕາມຊື້ໄປເລີຍທຸກຄົນ ແຮງຊື້ມາຫຼາຍກໍຕາມແຮງຊື້ໄປເລີຍເນາະ. ອໍເດີນີ້ກໍວິນອີກແລ້ວ. ຢ່າເດີ ຂຽວໜ້ອຍກໍຂຽວ ຂຽວໜ້ອຍກໍຂຽວ ຂຽວໃຫຍ່ກໍດີ. ໄປ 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 ຂຽວ ຂຽວ. ໂອເຄ ເກືອບເນາະ ແຕ່ລະອໍເດີ. ໄປຕໍ່ເລີຍເນາະທຸກຄົນ ໄປຕໍ່ຈົນວ່າມັນພາດເນາະ. ແຕ່ວ່າມອນຈະບໍ່ໄດ້ເດີນຍາວແລ້ວເດ້ ມອນຈະເດີນນ້ອຍ ເອົາປາຍໆມັນໄປ ເອົາປາຍມັນໄປເນາະ. ຖ້າປາຍມັນພາດແລ້ວກໍຄືຢຸດ ເພາະວ່າຫຍັງ ມີກຳໄລແລ້ວເດ້ ມີກຳໄລແລ້ວເດ້. ໃນໂຊນນີ້ອາດຈະຫຼິ້ນສະຫຼັບຢູ່ເນາະ ມີໂອກາດລົງແດງຕໍ່ເນາະ ແຕ່ວ່າມອນຕາມຊື້ກ່ອນ ເພາະວ່າມັນເກີດແທ່ງທຽນໂດຈິຢູ່ນີ້ເນາະ ໂດຈິຖິ້ມໄສ້ຢູ່ເທິງໆເນາະ ສະແດງວ່າໃນໂຊນນີ້ມັນອາດຈະມີແຮງຂາຍປະປົນປົນແຝງຢູ່ເນາະ. ແຕ່ວ່າມັນເປັນເທຣນຂາຂຶ້ນ ເພາະວ່າມັນວິນແລ້ວມັນມີກຳໄລຫຼາຍແລ້ວ ມັນກໍເລີຍຕາມ ຕາມ ຕາມ ຕາມໄປເລີຍເນາະ. ເສຍກໍຄືຢຸດ. ສັງເກດເນາະ ແທ່ງທຽນໂດຈິຢູ່ນີ້ເນາະ. ຂຶ້ນໄປຕໍ່ ຂຶ້ນໄປຕໍ່ ອາດຈະເກີດສະຫຼັບເນາະ ຈັ່ງຊັ້ນແຫຼະ. ຖ້າວ່າແຮງຊື້ຫຼາຍ ຈັ່ງໃດມັນກໍຊະນະ. ໄປຕໍ່ເນາະ ເອົາໃຫ້ຮອດ 100 ຊະ. ຫຼິ້ນແບບນີ້ ໜຶ່ງມາເຮົາຈະຄຸມທຶນເຮົາໄດ້ ສອງມາເຮົາກໍຍັງຈະມີກຳໄລຢູ່ເນາະ. ຖ້າເຮົາມີກຳໄລເຮົາກໍເອົາປາຍໆມັນໄປ ຖ້າມັນພາດເຮົາກໍຢຸດ. ສັງເກດ MACD ກໍເລີ່ມມີແຮງຂາຍມາໄດ໋ ແຕ່ວ່າໃນຈັງຫວະນີ້ມັນຈະໄຊເວຢູ່ເນາະ ອາດຈະເກີດສະຫຼັບຢູ່ເນາະ. ລໍແດງອອກຂຽວ ອາດຈະເປັນໄປໄດ້ ເພາະວ່າແຮງຊື້ມັນມີຫຼາຍເດ້. ແຮງຊື້ມັນມີຫຼາຍ ເຮົາກໍຕາມໄປເລີຍ. ມັນອາດຈະສະຫຼັບເນາະ ລໍແດງແລ້ວອອກຂຽວ ລໍແດງແລ້ວອອກຂຽວ. ບາງຄັ້ງມັນລໍຂຽວແລ້ວອອກແດງກໍເປັນໄປໄດ້ເນາະ ໃນຈັງຫວະທີ່ວ່າມັນໄຊເວຢູ່ ເລືອກທາງ ເລືອກທິດ ເລືອກທາງວ່າຈະໄປແດງ ຫຼືວ່າໄປຂຽວຫັ້ນນະ ຈະຂາຂຶ້ນ ຫຼືຂາລົງຫັ້ນນະ. ຈັງຫວະນີ້ມັນກໍຈະໄຊເວຕາມໃນກອບທີ່ເຮົາຕີເລີຍເນາະ. ໂອ້ ເອົ້າ ເມື່ອກີ້ໄປຈັກຫຼຽນວະ ສອງຫຼຽນວະ. ຈັ່ງຊີ້ແຫຼະທຸກຄົນ ເທຣດຕາມຄ່າຂອງມັນ. ແຕ່ວ່າບາງຄັ້ງເນາະ ມັນອາດຈະເປັນລໍຂຽວ ແລ້ວກໍອອກແດງເນາະ ໃນຈັງຫວະທີ່ວ່າມັນຫຼິ້ນຢູ່ໃນກອບແບບນີ້ເນາະ. MACD ເລີ່ມຈູບກັນ ສະແດງວ່າໂຊນນີ້ກໍມີແຮງຂາຍດັນເຂົ້າມາເລື້ອຍໆເນາະ. ແຕ່ມ່ວນຈະຕາມຊື້ໄປຕໍ່ເລີຍ ຊື້ໄປຕໍ່ເລີຍເນາະ ເພາະວ່າເຮົາໄດ້ວິນອອກຊື້ແລ້ວເດ້ ເຮົາກໍໄປຊື້ຕໍ່ເລື້ອຍໆເລີຍ. ມັນກໍອາດຈະສະຫຼັບຢູ່ໃນໂຊນນີ້ເນາະ. ຖ້າອໍເດີນີ້ມັນທະລຸຂຶ້ນເມືອ ອໍເດີຖັດໄປກໍແມ່ນຕາມຕໍ່ໄປເລີຍເນາະ. ມັນກໍຍັງບໍ່ໄດ້ອອກຢູ່ໃນກອບນີ້ ມັນກໍຍັງຢູ່ໃນກອບນີ້. ໄປ ອໍເດີນີ້ ຈັ່ງໃດ ດີດກັບໄດ້ບໍ່? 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 ໜຶ່ງ ໂອ້ ບໍ່ໄດ້ເນາະ ເພາະວ່າ ຈາກທີ່ຜ່ານມາເນາະ ມັນລໍແດງອອກຂຽວ ລໍແດງອອກຂຽວ ແລ້ວບາດນີ້ມັນລໍຂຽວເນາະ ມັນກໍເລີຍອອກແດງ. ໂອເຄ ມາເບິ່ງປະຫວັດການເທຣດເນາະ. ກະ ໂອ້ ອໍເດີນີ້ສະເໝີເນາະ ສະເໝີບໍ່ຂຶ້ນ. ກະຖືວ່າພາດສອງອໍເດີເນາະ ກະກຳໄລ ໜຶ່ງ ສອງ ສາມ ໂອເຄຢູ່ເນາະມື້ນີ້. ບາຍບາຍທຸກຄົນ.